ຈາກທ່ານຜູ້ຊົມ ບັດນີ້ເຮົາກໍມາເບິ່ງການກອບກູ້ຊອກຫາຄົ້ນຫາເຈັດຊີວິດທີ່ຕິດຢູ່ພາຍໃນຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນ. ມາຮອດມື້ນີ້ນີ້ ວັນທີ 27 ພຶດສະພາ 2026 ພໍດີກຳນົດຄົບຮອບ 7 ມື້ເປັນທີ່ຮຽບຮ້ອຍແລ້ວເດີເຈົ້າ, 7 ມື້ 7 ວັນເປັນທີ່ຮຽບຮ້ອຍແລ້ວ ເພາະວ່າເຈັດຊີວິດນີ້ຕິດຢູ່ໃນຖ້ຳມາແຕ່ວັນທີ 20 ພຶດສະພາ 2026 ມາຮອດມື້ນີ້ແມ່ນ 27 ພໍດີຄົບກຳນົດ 1 ທິດເຕັມໆແລ້ວເຈົ້າທ່ານຜູ້ຊົມ. ຕາມການສອບຖາມບອກກ່າວຂອງທາງຍາດຕິພີ່ນ້ອງຜູ້ທີ່ຕິດຢູ່ໃນຖ້ຳເນາະ, ພີ່ນ້ອງເຂົາບອກວ່າຈັ່ງຊີ້ເຈົ້າທ່ານຜູ້ຊົມ, ເພິ່ນບອກວ່າ ອາຫານການກິນນ້ຳດື່ມ ແມ່ນວ່າທຸກຄົນນະໄດ້ກຽມອອກຈາກເຮືອນໄປແລ້ວ ເພາະວ່າມັນເປັນກິດຈະວັດປະຈຳວັນຢູ່ແລ້ວ ໃນການອອກໄປປ່າໄປຊອກຫາຢູ່ຫາກິນເຂົ້າຖ້ຳນີ້ ແມ່ນເພິ່ນຈະມີການສະກົວໄວ້ປະມານ 6 ຫາ 7 ມື້ ຫຼືວ່າ 5 ຫາ 6 ມື້. ສະນັ້ນ ເຈັດຊີວິດທີ່ຕິດຢູ່ໃນຖ້ຳນັ້ນ ໝາຍຄວາມວ່າກໍຍັງມີອາຫານກິນຢູ່ໄດ້ປະມານພາຍໃນ 7 ມື້. ອັນນີ້ຕາມການບອກກ່າວຂອງພີ່ນ້ອງຜູ້ຕິດຢູ່ໃນຖ້ຳເດີເຈົ້າ. ກໍພໍດີມາຮອດຕອນນີ້ກໍວັນທີ 27 ຄົບກຳນົດ 1 ທິດເປັນທີ່ຮຽບຮ້ອຍແລ້ວ. ຖ້າຫາກວ່າອາຫານການກິນນັ້ນຍັງຄົງແບບວ່າຮອດໄດ້ຕາມກຳນົດໃດ໋ ເພາະວ່າເຮົາຕ້ອງມາຄິດໄລ່ນຳເພື່ອເດີເຈົ້າທ່ານຜູ້ຊົມ. ເພື່ອຫຍັງ? ເພື່ອບ່ອນວ່າການທີ່ໄປຕິດໃນຖ້ຳນີ້ ມັນເວົ້າເລື່ອງຝົນຕົກ, ຝົນຕົກມັນກໍຕ້ອງເວົ້າເລື່ອງການນ້ຳຊຸນ້ຳຖັງນ້ຳປຽກ ເຮັດໃຫ້ດິນໂຄລນ ໂຄລນຕົມຫຍັງຕ່າງໆນີ້ ມັນເປັນໄປໄດ້ບໍ່? ມັນອາດຈະໄປຖືກອາຫານ ກໍຂໍຢ່າໃຫ້ມັນເປັນຊະເນາະເຈົ້າ. ຖືວ່າມາຮອດມື້ນີ້ 7 ມື້ເປັນທີ່ຮຽບຮ້ອຍແລ້ວ. ໂອ້ ຕິດຢູ່ພາຍໃນຖ້ຳ 7 ມື້ເຈົ້າທ່ານຜູ້ຊົມເອີຍເນາະ. ຖືວ່າ ສ່ວນວ່າທາງກູ້ໄພນີ້ກໍ ໂອ້ ເອົາຈິງເອົາຈັງອີ່ຫຼີເຈົ້າ. ເຮົາຈະມາອັບເດດເປັນແຕ່ລະຊ່ວງແຕ່ລະຊົ່ວໂມງມາໃຫ້ທ່ານຜູ້ຊົມ ນັບຕັ້ງແຕ່ 16 ຊົ່ວໂມງທີ່ຜ່ານມາ. ກໍຄືທາງການລາວນີ້ມີຫຍັງເພີ່ມເຕີມອີກບໍ່? ເພິ່ນມີເດ້ນີ້ເຈົ້າທ່ານຜູ້ຊົມ. ນີ້ກໍແມ່ນທາງກະຊວງອຸດສາຫະກຳ ແລະ ການຄ້າເອງນີ້ ເພິ່ນກະມອບໝາຍໃຫ້ທາງກົມທໍລະນີສາດ ແລະກະບໍ່ແຮ່ ລົງປະສານງານ ແລະກະຕິດຕາມຂະບວນການກູ້ໄພປະຊາຊົນທີ່ວ່າຕິດຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ໃນວັນທີ 20 ພຶດສະພາ 2026 ທີ່ຜ່ານມາ ຖືວ່າໄດ້ເກີດເຫດປະຊາຊົນຈຳນວນແປດຄົນ ເຂົ້າໄປໃນເຂດຖ້ຳທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ໃນໄລຍະດັ່ງກ່າວ ຖືວ່າໄດ້ມີຝົນຕົກໜັກ ເຮັດໃຫ້ປະລິມານນ້ຳໄຫຼເຂົ້າສູ່ຖ້ຳ ເຮັດໃຫ້ລະດັບນ້ຳໃນຖ້ຳນັ້ນເພີ່ມຂຶ້ນຢ່າງກະທັນຫັນ ເປັນເຫດໃຫ້ປະຊາຊົນເຈັດຄົນຕິດຄ້າງຢູ່ພາຍໃນ. ອີກສຳລັບໜຶ່ງຄົນນີ້ຖືວ່າແມ່ນສາມາດອອກຈາກພື້ນທີ່ໄດ້ຢ່າງປອດໄພ ແລະກະໄດ້ແຈ້ງເຫດໃຫ້ກັບພາກສ່ວນທີ່ກ່ຽວຂ້ອງຮັບຊາບໃນທັນທີ ເພື່ອຂໍຄວາມຊ່ວຍເຫຼືອ. ເຈົ້າ ເຖິງຢ່າງໃດກໍຕາມ, ຍ້ອນວ່າສະພາບຝົນທີ່ວ່າຍັງຄົງສືບຕໍ່ຕົກໜັກ ແລະມີນ້ຳຖ້ວມຂັງພາຍໃນຖ້ຳ, ພາລະກິດກູ້ໄພຈຶ່ງວ່າພົບຄວາມຫຍຸ້ງຍາກ ແລະນອກຈາກນັ້ນກະຍັງພວມດຳເນີນການຢ່າງເຄັ່ງຮ້ອນແຂ່ງກັບເວລາ. ຕໍ່ກັບເຫດການດັ່ງກ່າວນີ້ ທາງພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນທາງກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ປະສານສົມທົບກັນຢ່າງໃກ້ຊິດກັບທາງອຳນາດການປົກຄອງແຂວງໄຊສົມບູນ, ຄະນະຮັບຜິດຊອບລະດັບແຂວງ ພ້ອມດ້ວຍໜ່ວຍກູ້ໄພທັງພາຍໃນ ແລະກະຊ່ຽວຊານຈາກປະເທດໄທ ເພື່ອເລັ່ງຊຸກຍູ້ການຊ່ວຍເຫຼືອຜູ້ປະສົບເຫດໃຫ້ອອກມາໄດ້ຢ່າງປອດໄພ ໂດຍໄວທີ່ສຸດເທົ່າທີ່ໄວໄດ້. ເຈົ້າ ໃນຂະນະດຽວກັນນີ້ ທາງກະຊວງອຸດສາຫະກຳ ແລະ ການຄ້າເອງ ແມ່ນວ່າເພິ່ນເອງກໍໄດ້ມອບໝາຍໃຫ້ທາງກົມທໍລະນີສາດ ແລະ ບໍ່ແຮ່ ລົງປະສານງານ ແລະ ກະຕິດຕາມຂະບວນການກູ້ໄພຢ່າງໃກ້ຊິດ. ພ້ອມທັງໃຫ້ດຳເນີນການສຳຫຼວດໂຄງສ້າງທາງທໍລະນີສາດຂອງຖ້ຳແຕ່ລະຖ້ຳຢູ່ທີ່ໃກ້ກັນ ເຊັ່ນວ່າ ສະພາບຊັ້ນຫີນ, ລັກສະນະທາງທໍລະນີຟີຊິກ ແລະ ເສັ້ນທາງນ້ຳໃຕ້ດິນ ເພື່ອວ່າຈະສະໜອງຂໍ້ມູນສຳຄັນດັ່ງກ່າວນີ້ ໃຫ້ແກ່ທີມງານກູ້ໄພ ໄດ້ນຳໃຊ້ເຂົ້າໃນການວາງແຜນໃນການຈັດຕັ້ງປະຕິບັດງານ ເພື່ອວ່າແນໃສ່ຮັບປະກັນສິດທິພາບ ແລະ ກະຄວາມປອດໄພສູງສຸດຂອງທຸກພາກສ່ວນນັ້ນເອງ. ສຳລັບສະພາບພື້ນທີ່ເກີດເຫດດັ່ງກ່າວນີ້ ເປັນຖ້ຳທີ່ມີລັກສະນະໂຄງສ້າງເປັນ ຜົງຫີນປູນ ຖືວ່າຕັ້ງຢູ່ລະຫວ່າງກາງເຂດກັນຊົນຂອງໂຄງການຊອກຄົ້ນສຳຫຼວດບໍ່ແຮ່, ບໍ່ແມ່ນເຂດອຸໂມງຂຸດຄົ້ນແຮ່ຄຳ ແລະກະມີທາງເຂົ້າ ມີທາງອອກໄດ້ຫຼາຍທາງ, ເປັນເຂດທີ່ມີໂຄງສ້າງທາງທໍລະນີສາດທີ່ຊັບຊ້ອນ ແລະ ມີທາງນ້ຳໃຕ້ດິນໄຫຼຜ່ານ, ເຊິ່ງມີຄວາມສ່ຽງສູງຕໍ່ກັບການເກີດໄພທຳມະຊາດໃນໄລຍະລະດູຝົນ. ດັ່ງນັ້ນ, ທາງອຳນາດການປົກຄອງເພິ່ນຈຶ່ງໄດ້ຂໍສະເໜີແຈ້ງເຕືອນມາຍັງພໍ່ແມ່ປະຊາຊົນ ໃຫ້ເພີ່ມທະວີຄວາມລະມັດລະວັງ ແລະກະຫຼີກລ່ຽງການເດີນທາງເຂົ້າໄປໃນເຂດຖ້ຳ ຫຼືວ່າພື້ນທີ່ທີ່ວ່າມີຄວາມສ່ຽງໃນໄລຍະຝົນນີ້ຢ່າງເດັດຂາດ. ອັນນີ້ເພິ່ນກະຝາກເຕືອນເຖິງພໍ່ແມ່ພີ່ນ້ອງປະຊາຊົນທີ່ວ່າຢູ່ບໍລິເວນດັ່ງກ່າວ ແລະກະບ່ອນອື່ນໆຫັ້ນລະເຈົ້າ, ເພິ່ນກະຢາກບອກແບບນີ້ ວ່າມັນເກີດມີຄວາມສ່ຽງສູງ ເວລາຝົນຕົກມາ ນ້ຳປ່າໄຫຼຫຼາກ ນ້ຳສຸນ້ຳຖັງ ມັນເປັນຮ່ອມຫ້ວຍຮ່ອມພູ ອີ່ຫຍັງປະມານນີ້ເນາະ. ເພິ່ນກໍວ່າລະມັດລະວັງ ແຕ່ວ່າກໍເຂົ້າໃຈຢູ່ວ່າຕ້ອງໄດ້ທຳມາຫາກິນ ແຕ່ວ່າກໍຕ້ອງໄດ້ມີຄວາມລະມັດລະວັງເພີ່ມຕື່ມຂຶ້ນໄປອີກເນາະເຈົ້າ. ບັດນີ້ກ່ຽວກັບທາງກູ້ໄພນີ້ ເພິ່ນກໍໃຫ້ຂໍ້ມູນເພີ່ມຕື່ມມາອີກ 16 ຊົ່ວໂມງທີ່ຜ່ານມາເນາະ ເພິ່ນວ່າອີກ 11 ແມັດເທົ່ານັ້ນເຈົ້າ, ອີກ 11 ແມັດນີ້ກໍຖືວ່າຮອດຈຸດໝາຍປາຍທາງຂອງທີມກູ້ໄພລາວໄທ ແລະກະນັກດຳນ້ຳຜູ້ຊ່ຽວຊານ ເພິ່ນເອງກໍໄດ້ກ່າວວ່າ ຄາດວ່າຜູ້ຕິດຖ້ຳນີ້ຍັງມີຊີວິດຢູ່ ແລະກະເລັ່ງຊ່ວຍກັນຄົ້ນຫາເຈັດຊີວິດນີ້ຢ່າງວ່ອງໄວໃຫ້ທັນການ. ວັນທີ 26 ພຶດສະພາ 2026 ເຈົ້າ, ທາງເຈົ້າໜ້າທີ່ກູ້ໄພລາວໄທ ເພິ່ນກໍໃຫ້ຂໍ້ມູນວ່າ ມີການຮີບຮ້ອນເລັ່ງຊ່ວຍເຫຼືອຜູ້ປະສົບໄພທີ່ຍັງຄົງຕິດພາຍໃນຖ້ຳຢູ່ແຂວງໄຊສົມບູນຫັ້ນຢ່າງຕໍ່ເນື່ອງ. ເຖິງຢ່າງໃດກໍຕາມ, ການປະຕິບັດວຽກງານຫັ້ນແມ່ນເພິ່ນວ່າພົບຄວາມຫຍຸ້ງຍາກຫຼາຍເຈົ້າ ແລະກະເປັນສິ່ງທີ່ທ້າທາຍທີ່ສຸດ ເພາະວ່າທາງເຂົ້າຖ້ຳນະ ມັນທັງຍາກ ແລະກະທັງແຄບພ້ອມ ຄືເຮົາເຫັນຄລິບ ແມ່ນວ່າຢືນຍ່າງເຂົ້າໄປບໍ່ໄດ້ ມັນຕ້ອງໄດ້ລັກສະນະແບບຕ້ອງໄດ້ກົ້ມລົງຄານເຂົ້າໄປຫັ້ນນະເຈົ້າ. ເຮັດໃຫ້ເຈົ້າໜ້າທີ່ນີ້ເຄື່ອນໄຫວກໍຄ່ອນຂ້າງລຳບາກ ແລະກະບໍ່ສາມາດທີ່ຈະເອົາເຄື່ອງຈັກທີ່ໃຫຍ່ໆເຂົ້າໄປໃນຫັ້ນໄດ້. ອັນນີ້ແມ່ນຂໍ້ມູນທີ່ເພິ່ນໃຫ້ມາຕື່ມ ແລະກະເພິ່ນຍັງບອກວ່າ ປັດຈຸບັນຢູ່ທີ່ໜ້າຖ້ຳແມ່ນວ່າມີຝົນຕົກ ແຕ່ວ່າເລື່ອງຈັກສູບນ້ຳນີ້ເພິ່ນກະຍັງສູບຢ່າງຕໍ່ເນື່ອງ ສູບໄດ້ແຕ່ພຽງເຄື່ອງຈັກດຽວເທົ່ານັ້ນ ເພາະວ່າອີກໜຶ່ງເຄື່ອງຈັກຫັ້ນແມ່ນໜ້າຈະເປ່ເພ ມັນເປ່ເພວ່າຊັ້ນຊະ. ອີກໜຶ່ງເຄື່ອງຈັກທີ່ເປັນຈັກປັ່ນໄຟຫັ້ນແມ່ນວ່າໄດ້ເພໄປແລ້ວເນາະ ລໍຖ້າແຕ່ການສະໜັບສະໜູນເພີ່ມຕື່ມເຈົ້າ. ຕໍ່ມາອີກເຈົ້າ ປະມານ 3 ຊົ່ວໂມງທີ່ແລ້ວ ກ່ຽວກັບກູ້ໄພນີ້ແຫຼະ ເພິ່ນໄດ້ບອກ ໂດຍສະເພາະແມ່ນນີ້ ດຳນ້ຳກູ້ໄພປະເທດໄທນີ້ນະ ເພິ່ນກະໄດ້ໃຫ້ຂໍ້ມູນຕື່ມອີກວ່າ ເຄື່ອງອັດອາກາດສຳລັບຖັງດຳນ້ຳ ຖືວ່າສົ່ງໄປເຖິງໜ້າຖ້ຳເປັນທີ່ຮຽບຮ້ອຍແລ້ວ ຢູ່ທີ່ເມືອງລ່ອງແຈ້ງ ໄຊສົມບູນ ເພື່ອວ່າກຽມຄວາມພ້ອມນຳໃຊ້ເຂົ້າໃນວຽກງານດຳນ້ຳຢູ່ໃນຖ້ຳ. ໂດຍໃນມື້ວານນີ້ ທີ 26 ພຶດສະພາ 2026 ເຄື່ອງອັດອາກາດ ຖືວ່າໄດ້ຖືກຈັດສົ່ງມາຈາກປະເທດໄທ ໂດຍການສະໜັບສະໜູນຈາກທີມ Thai Public Safety Support Team ເຊິ່ງວ່າເປັນທີມງານທີ່ເຮັດວຽກຢູ່ເບື້ອງຫຼັງ ນັບຕັ້ງແຕ່ຜູ້ຊ່ຽວຊານທາງດ້ານການດຳນ້ຳຖ້ຳທັງສອງທ່ານ ໄດ້ເດີນທາງມາຊ່ວຍເຫຼືອເຈັດຄົນນີ້ ທີ່ວ່າຍັງຄົງຕິດຢູ່ໃນຖ້ຳ ເຂດບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ນອກຈາກນີ້ຍັງມີຮ້ານ All Blue Scuba Service ຍັງໄດ້ສະໜັບສະໜູນອຸປະກອນສຳລັບບຳລຸງຮັກສາລະບົບອັດອາກາດ ແລະກະລະບົບຕອງອາກາດ ເພື່ອນຳໃຊ້ເຂົ້າໃນວຽກງານດຳນ້ຳໃນຖ້ຳໃນຄັ້ງນີ້ຕື່ມອີກດ້ວຍ. ອັນນີ້ກູ້ໄພຈາກປະເທດໄທເນາະ ດຳນ້ຳກູ້ໄພປະເທດໄທ ເພິ່ນກະໄດ້ໃຫ້ຂໍ້ມູນຕື່ມອີກ. ເຈົ້າທ່ານຜູ້ຊົມ, ການເຮັດວຽກຂອງກູ້ໄພ ຖືວ່າແມ່ນວ່າໃຊ້ກຳລັງຢ່າງໜັກເນາະເຈົ້າ. ເຮົາເຫັນໄດ້ການເຂົ້າປາກຖ້ຳ ການເຂົ້າໃນຖ້ຳ ມັນເປັນຊ່ອງແຄບໆນ້ອຍໆ ເພາະວ່າແຕ່ລົມຄົນຄ່ອຍມຸດໄປ. ສະນັ້ນແນ່ນອນເຫື່ອແຮງນີ້ມັນກະໂລຍລ້າເມື່ອຍເນາະເຈົ້າ. ລ່າສຸດນີ້ຂໍ້ມູນຈາກທາງມານັດເນາະ ມານັດ ເຄ ອາດມົງຄົນນີ້ນະເຈົ້າ ເພຈເຟສບຸກເພິ່ນບອກວ່າ ສົ່ງກຳລັງໃຈໃຫ້ທາງກູ້ໄພສອງທ່ານເນາະ ທີ່ວ່າໄດ້ເຂົ້າໄປຊ່ວຍເຫຼືອໃນ ປະຊາຊົນຜູ້ຕິດຢູ່ໃນຖ້ຳຫັ້ນນະ ແມ່ນວ່າໄດ້ມີການເກີດອາການອ່ອນເພຍເປັນວິນ ອ່ອນເພຍເປັນວິນ. ໂດຍໃນວັນທີ 26 ພຶດສະພາ 2026 ຜ່ານມານີ້ ເວລາປະມານ 23 ໂມງ 11 ໂມງຕອນກາງຄືນຫັ້ນນະ ໃນລະຫວ່າງປະຕິບັດງານກັນຢູ່ ທີມງານກູ້ໄພທັງສອງຄົນຫັ້ນແມ່ນໄດ້ມີອາການເປັນວິນ ແລະ ຮ່າງກາຍນີ້ເລີ່ມຕອບສະໜອງຜິດປົກກະຕິ. ເພິ່ນຈຶ່ງໄດ້ພາກັນຕັດສິນໃຈຖອນກຳລັງກັບມາສູ່ຈຸດປອດໄພທັນທີ ເພື່ອພັກຟື້ນຮ່າງກາຍ ແລະ ກະປະເມີນຄວາມພ້ອມກ່ອນຈະເລີ່ມປະຕິບັດພາລະກິດຕໍ່ໄປໃນມື້ຕໍ່ໄປ. ສຳລັບການເບິ່ງແຍງນີ້ ຖືວ່າທີມກູ້ໄພແມ່ນໄດ້ຮັບການສະໜັບສະໜູນຈາກຫຼາຍຝ່າຍ ໂດຍສະເພາະແມ່ນທີມແພດຈາກໄຊສົມບູນເນາະ. ໝາຍຄວາມວ່າຢູ່ໃນບ່ອນຈຸດເກີດເຫດຫັ້ນນະ ທາງພາກສ່ວນກ່ຽວຂ້ອງນີ້ເພິ່ນກໍສົ່ງກຳລັງແພດນີ້ປະຈຳຊິດຢູ່ຕໍ່ໜ້າຖ້ຳຢູ່ແລ້ວເນາະ ຢູ່ໃກ້ບໍລິເວນຢູ່ຫັ້ນ ຖືວ່າສະແຕນບາຍໄວ້ເບິດຫັ້ນນະເນາະ ສະແຕນບາຍໄວ້ເບິດລະ. ບໍ່ວ່າຈະເປັນແພດ ເປັນໝໍ ເປັນອັນນ່າ ແມ້ຕັ້ງແຕ່ການວາງແຜນ ຖ້າຫາກເຈີເຈັດຊີວິດຢູ່ໃນຖ້ຳແລ້ວນະ ຈະມີການລຳລຽງກັນແບບໃດ ອັນນີ້ແມ່ນເພິ່ນກະໄດ້ກະກຽມຄວາມພ້ອມໄວ້ເບິດລະເຈົ້າທ່ານຜູ້ຊົມ. ເອົາ ນີ້ຖືວ່າມື້ນີ້ເດີເຈົ້າ ບັດນີ້ເຈົ້າທ່ານຜູ້ຊົມ ມື້ນີ້ເດີ 27 ພຶດສະພາ 2026 ນີ້ ກະຖືວ່າເພິ່ນນີ້ຕ້ອງໄດ້ເຊື່ອເນາະເຈົ້າ. ບາງຄົນນີ້ວ່າ ໂອ້ ບໍ່ຢາກເຊື່ອ ບໍ່ຢາກຫຍັງ ສະນັ້ນໄປພື້ນທີ່ໃດກະຢ່າ ອັນແນວສິ່ງຕາບໍ່ເຫັນນີ້ນະເຈົ້າ ຖືວ່າເປັນການເຄົາລົບທຳມະຊາດກະຊາ ຄັນວ່າບໍ່ຄິດຫຍັງຫຼາຍນະ. ເພິ່ນໃຫ້ຂໍ້ມູນວ່າວັນທີ 27 ພຶດສະພາ 2026 ໃນເວລາ 7 ໂມງ 07 ນາທີ ທາງກູ້ໄພ ແລ້ວກະພ້ອມດ້ວຍປະຊາຊົນ ພໍ່ແມ່ພີ່ນ້ອງປະຊາຊົນທຸກຄົນນີ້ແມ່ນວ່າໄດ້ມີພິທີ ໄດ້ທຳພິທີກາບໄຫວ້ ຖວາຍໄກ່ ແລະກະເຫຼົ້າ ໃຫ້ກັບສິ່ງສັກສິດທີ່ສະຖິດຢູ່ໃນຖ້ຳ ຫຼືວ່າຢູ່ຖ້ຳ ແລະ ແຫ່ງນີ້ຕາມຄວາມເຊື່ອ ກ່ອນວ່າເພິ່ນຈະເລີ່ມມີການດຳເນີນພາລະກິດໃນຕໍ່ໄປຫັ້ນນະ ໃນຂັ້ນຕໍ່ໄປ ກໍຄືມື້ນີ້ເນາະ ເພິ່ນໄດ້ມີການໄຫວ້ແລ້ວ ກໍໄດ້ສືບຕໍ່ອີກມື້ນີ້ນະເຈົ້າ. ແອດມິນກໍຂໍໃຫ້ພາລະກິດເພິ່ນຈົ່ງລາບລື່ນແທ້ໆເນາະເຈົ້າເນາະ ເຫັນໄດ້ເຖິງຄວາມຈຳເປັນ ກໍໜ້າເຫັນໃຈເພິ່ນອີ່ຫຼີອີ່ຫຼໍນີ້ນະເຈົ້າ. ເອົາ ອັນນີ້ກໍຖືວ່າເປັນຂໍ້ມູນລ່າສຸດເດີ ໃນການອັບເດດທ່ານຜູ້ຊົມ. ຖືວ່າສະຫຼຸບໂດຍລວມທີ່ເຮົາເວົ້າຜ່ານມານີ້ກໍຄື ໃນປັດຈຸບັນແມ່ນວ່າຍັງບໍ່ທັນໄດ້ພົບເຫັນເຈັດຊີວິດທີ່ຕິດຢູ່ພາຍໃນຖ້ຳຫັ້ນນະເຈົ້າ ຕິດມາຕັ້ງແຕ່ວັນທີ 20 ພຸ້ນ ຈົນຮອດມື້ນີ້ທີ 27 ກໍ 7 ວັນ ຄົບທິດພໍດີເນາະເຈົ້າ. ກໍຖືວ່າແມ່ນວ່າຍັງບໍ່ທັນພົບເຫັນເທື່ອເນາະ ຄັນອີງຕາມພໍ່ແມ່ພີ່ນ້ອງປະຊາຊົນເພິ່ນບອກ ໂດຍສະເພາະແມ່ນຄອບຄົວຂອງເຈັດຊີວິດ ເພິ່ນກໍບອກວ່າອາຫານການກິນຫັ້ນມີ ແຕ່ວ່າມັນຢູ່ໄດ້ພຽງປະມານ 5-6 ວັນ ຫຼື 7 ວັນ ມື້ນີ້ກໍເປັນມື້ສຸດທ້າຍແລ້ວເດ້. ໃຄແຕ່ວ່າຢູ່ພາຍໃນຖ້ຳມັນຍັງຄົງມີແບບມີນ້ຳແດ່ ພໍໄດ້ຫຼໍ່ລ້ຽງໄດ້ນະ ແຕ່ວ່າສ່ວນອາຫານການກິນນີ້ກໍຄາດວ່າໜ້າຈະໝົດແລ້ວນີ້ ຕາມເບິ່ງເພິ່ນບອກວ່າຈັ່ງຊີ້ເນາະ. ອັນດອກທີສອງມານີ້ກໍມີຈັກສະແຕນບາຍມາອີກເນາະ ມີເຄື່ອງຈັກມາຈາກປະເທດໄທ ເຂົ້າມາສູ່ເຖິງສະຖານທີ່ເປັນທີ່ຮຽບຮ້ອຍແລ້ວເນາະເຈົ້າ. ສ່ວນທີສີ່ນີ້ກໍກູ້ໄພເຮົາກໍຮູ້ສຶກວ່າອ່ອນລ້າ ໂດຍສະເພາະແມ່ນກູ້ໄພຈາກໄທນີ້ນະເຈົ້າ ເພິ່ນອ່ອນລ້າເມື່ອຍ ກໍຕ້ອງມີການປະຖົມພະຍາບານກ່ອນຈະດຳເນີນຕໍ່ໄປ ແລະກໍມີການເສັ້ນໄຫວ້. ສະນັ້ນກໍເຮົາທຸກຄົນຈົ່ງພ້ອມຈິດພ້ອມໃຈກັນເນາະ ອຳນວນບັນດານ ຊ່ວຍກັນສົ່ງແຮງໃຈໃຫ້ທາງກູ້ໄພ ໃຫ້ທາງຜູ້ທີ່ຕິດໃນຖ້ຳ ໃຫ້ທາງພາກສ່ວນຕ່າງໆທີ່ກ່ຽວຂ້ອງ ແພດໝໍທຸກຄົນທຸກທ່ານທີ່ຢູ່ໃນຈຸດບ່ອນທີ່ດຳເນີນຢູ່ນີ້ເນາະ ກໍຂໍໃຫ້ປະສົບຜົນສຳເລັດ ປະສົບຄວາມສຳເລັດໃນການກອບກູ້ໃຫ້ເຫັນເຈັດຊີວິດນັ້ນກັບມາບ້ານກັບເຮືອນດ້ວຍຄວາມປອດໄພ ແລະກໍໝົດສູ່ຜູ້ສູ່ຄົນ ໂດຍສະເພາະແມ່ນກູ້ໄພເຊັ່ນດຽວກັນເນາະ ກໍຂໍໃຫ້ເພິ່ນປະຕິບັດໜ້າທີ່ໃຫ້ໄດ້ດັ່ງໃຈເນາະ ໃຫ້ເຈີ ແລະກໍໄດ້ນຳອອກມາໃຫ້ປອດໄພໝົດສູ່ຜູ້ສູ່ຄົນຫັ້ນລະເຈົ້າ. ສົ່ງກຳລັງໃຈ ແລະກໍຝາກເຖິງຜູ້ທີ່ຍັງຄົງມີຄວາມຄິດທີ່ເປັນລັກສະນະແບບສ້າງຄວາມບໍ່ຄັກບໍ່ແນ່ໃຫ້ປະຊາຊົນນີ້ລະເຈົ້າ ບໍ່ວ່າຈະເປັນຝັ່ງນັ້ນຝັ່ງນີ້ກໍຢ່າເນາະ ຢ່າຊິຊອກຫາກະສອກກະແສແນວທາງທີ່ມັນຈະແຕະຕ້ອງກັນ. ຂະໜາດວ່າມີຜູ້ໜຶ່ງທີ່ເປັນຄົນລາວ ເປັນຮອດອີ່ຫຍັງບໍ່ຢາກເວົ້າ ທຸກຄົນຮູ້ດີເນາະແມ່ນໃຜ ທ່ານຜູ້ຊົມຮູ້ດີວ່າແມ່ນໃຜທີ່ອອກມາເມື່ອກີ້ນະ ເຮັດວຽກເປັນຮອດຮອງອັນນັ້ນ ກໍຍັງມາເວົ້າຂຽນຄອມເມັນນ້ອຍໆ ສັ້ນໆ ຕ່າງແຕ່ວ່າມັນທິ່ມແທງຫົວໃຈ ອັນນັ້ນບໍ່ຄວນເຮັດເນາະ ບໍ່ຄວນເຮັດຢ່າງຍິ່ງເດ້ ອັນນີ້ບໍ່ຄວນເຮັດ ແລ້ວກໍມັນອອກສື່ອອນລາຍ ຜູ້ທີ່ແຊກໍແຊຕໍ່ໄປເລີຍ ອັນນັ້ນກໍແມ່ນ ກໍຢ່າງໜັກແຮງ ຈະເຮັດໃຫ້ກວ້າງຂວາງ ເຮັດໃຫ້ຜິດກັນ. ສະນັ້ນ ໃນເມື່ອເຮົາບໍ່ໄດ້ຊ່ວຍອີ່ຫຍັງເພິ່ນຫຼາຍ ເຮົາກໍແຄ່ຊ່ວຍບໍ່ເຮັດໃຫ້ເພິ່ນມີຄວາມເສຍໃຈ ນ້ອຍໃຈ ຈະດີບໍ່ເນາະ ປະມານນັ້ນເຈົ້າ. ຮັກແພງກັນເຈົ້າທ່ານຜູ້ຊົມ ຮັກແພງກັນ. ຖ້າຫາກວ່າ ເຮັດແບບນັ້ນມັນກໍຮູ້ສຶກວ່າບໍ່ຄັກບໍ່ແນ່ຫັ້ນນະ. ສະນັ້ນຜູ້ທີ່ສ້າງຄອນເທັນກໍຢ່າຊິພະຍາຍາມເຮັດໃນທາງທີ່ມັນຈະຜິດຖຽງກັນເດີ້. ເງິນສຳຄັນ ແຕ່ວ່າບາງເທື່ອນີ້ ມິດຕະພາບກໍສຳຄັນຫຼາຍເດີ້ເຈົ້າ. ຝາກໆໄວ້ເນາະເຈົ້າເນາະ ສຳລັບຜູ້ທີ່ເຮັດຊ່ອງເຮັດຫຍັງຫັ້ນນະເຈົ້າ. ເອົາລະ ທ່ານຜູ້ຊົມ ຂອບໃຈທີ່ຕິດຕາມຮັບຊົມ. ສະບາຍດີເຈົ້າ.